ສະບາຍດີທຸກຄົນ, ມື້ນີ້ຂ້າພະເຈົ້າຈະມາສອນວິທີການຕັ້ງຄ່າ TCP ເນາະທຸກຄົນເນາະ. TCP ກໍຄືຫຍໍ້ມາຈາກ Trusted Contact Person ກໍຄືບຸກຄົນທີ່ໂບຣກເກີສາມາດຕິດຕໍ່ໄດ້ໃນກໍລະນີສຸກເສີນເນາະທຸກຄົນເນາະ. ສົມມຸດວ່າເກີດເຫດການບໍ່ຄາດຝັນກັບເຈົ້າຂອງບັນຊີ ເຊັ່ນ ປ່ວຍໜັກ ຫຼືວ່າຫາຍໂຕ ຫຼືວ່າເສຍຊີວິດຕ່າງໆເນາະທຸກຄົນເນາະ. ຖ້າເຮົາຕັ້ງໂຕນີ້ ທາງໂບຣກເກີຈະສາມາດຕິດຕໍ່ບຸກຄົນທີ່ເຮົາຕັ້ງໄວ້ນີ້ເນາະທຸກຄົນເນາະ. ເພາະສະນັ້ນ ຜູ້ໃດທີ່ຍັງບໍ່ທັນຕັ້ງເນາະ ກໍສາມາດໄປຕັ້ງໄດ້ເນາະທຸກຄົນເນາະ. ເຊິ່ງຖ້າເຮົາບໍ່ທັນຕັ້ງນີ້ທຸກຄົນ ມັນຈະເຕືອນຕະຫຼອດໃດ໋ ທຸກຄົນເຫັນບໍ່ ຢູ່ເທິງຂໍ້ຄວາມນີ້ທຸກຄົນ ມັນຈະມີຈຸດສີແດງຢູ່ເທິງນີ້ທຸກຄົນ. ຖ້າເຮົາບໍ່ທັນຕັ້ງນີ້ ມັນຈະເຕືອນແທບຊິທຸກມື້ເລີຍທຸກຄົນ. ເພາະສະນັ້ນ ໃນມື້ນີ້ຂ້າພະເຈົ້າຈະມາສອນວິທີຕັ້ງເນາະທຸກຄົນເນາະ. ອັນດັບແລກໃຫ້ເຮົາເຂົ້າກ່ອງຂໍ້ຄວາມກ່ອນເນາະທຸກຄົນເນາະ. ແລ້ວມັນຈະເຕືອນໂຕນີ້ທຸກຄົນ ມັນຈະເຕືອນໂຕນີ້ແຫຼະນີ້ Trusted Contact Person. ໃຫ້ເຮົາຄລິກໃສ່ຄຳວ່າ Click here ໂຕນີ້ທຸກຄົນ ເພື່ອຈະປ້ອນຂໍ້ມູນເນາະ. ຫຼັງຈາກນັ້ນມັນຈະໃຫ້ໃສ່ username ແລ້ວກະ password ທີ່ເຮົາສາມາດເຂົ້າ login ໃນແຕ່ລະມື້ຫັ້ນແຫຼະທຸກຄົນ. ຂ້າພະເຈົ້າໃສ່ກ່ອນເນາະ. ທີ່ຈິງໂຕນີ້ມັນກະບໍ່ສະເໝີໄປເດີທຸກຄົນເດີ ເພາະວ່າຂອງບາງຄົນມັນກະບໍ່ໄດ້ໃຫ້ຕັ້ງລະຫັດເນາະທຸກຄົນເນາະ. ເວລາເຮົາຄລິກໃສ່ແລ້ວມັນກະຈະໄດ້ເລີຍເດີທຸກຄົນເດີ. ແຕ່ຖ້າຫາກວ່າໂຕນີ້ເຮົາໃສ່ແລ້ວ ແລ້ວມັນບໍ່ໄດ້ ມັນຈະມີອີກວິທີໜຶ່ງເດີທຸກຄົນເດີ. ເພາະສະນັ້ນໂຕນີ້ເຮົາເຮັດໂຕນີ້ກ່ອນເນາະ. ຂັ້ນຕອນນີ້ກໍຖືວ່າໄດ້ແລ້ວເນາະທຸກຄົນເນາະ. ກໍຄືເຮົາສາມາດກົດເຂົ້າໃສ່ຄຳວ່າ View ເລີຍເດີທຸກຄົນເດີ ເພື່ອຈະເບິ່ງເນາະວ່າເຮົາໃສ່ແລ້ວບໍ່. ຄັນເຮົາບໍ່ທັນໃສ່ ເຮົາກໍເອົາຂໍ້ມູນມາໃສ່ເນາະທຸກຄົນເນາະ. ນີ້ເດ້ ມັນໝາຍເຕືອນນີ້ທຸກຄົນ. ເຮົາສາມາດອ່ານຂໍ້ຄວາມທີ່ມັນບອກໃນນີ້ໄດ້ເນາະທຸກຄົນເນາະ ວ່າເປັນຫຍັງເຮົາຈຶ່ງຈະຕ້ອງຕັ້ງໂຕນີ້ໄວ້ເນາະທຸກຄົນເນາະ. ໃນຂັ້ນຕອນນີ້ທຸກຄົນ ເຮົາສາມາດ ຖ້າເຮົາບໍ່ຢາກໃຫ້ມັນເຕືອນຫັ້ນນະ ເຮົາສາມາດຄລິກຄຳວ່າ Don't remind me ໂຕນີ້ເດີທຸກຄົນເດີ. ແຕ່ຖ້າຫາກວ່າເຮົາຢາກຕັ້ງເນາະທຸກຄົນເນາະ ເຮົາກໍກົດຄຳວ່າ Continue ເດີ. ຫຼັງຈາກນັ້ນໃຫ້ເຮົາເລື່ອນລົງມາທາງດ້ານລຸ່ມເນາະທຸກຄົນເນາະ ໃຫ້ເຮົາຄລິກຄຳວ່າ Register Trusted Contact ໂຕນີ້ເດີທຸກຄົນເດີ. ແລ້ວກໍກົດຄຳວ່າ Choose one ໂຕນີ້ເນາະທຸກຄົນເນາະ. ໃນທີ່ນີ້ມັນຈະໃຫ້ເລືອກທຸກຄົນ ມັນຈະໃຫ້ເລືອກວ່າຄົນທີ່ເຮົາຕັ້ງນີ້ ຈະເປັນພີ່ນ້ອງບໍ່, ຈະເປັນຜົວເປັນເມຍ ຫຼືວ່າເປັນລູກບໍ່ ຫຼືວ່າເປັນພໍ່ເປັນແມ່ບໍ່ ຫຼືວ່າອື່ນໆເນາະທຸກຄົນເນາະ. ແຕ່ວ່າໃນທີ່ນີ້ຂ້າພະເຈົ້າຈະຕັ້ງເປັນ Sibling ໂຕນີ້ເດີທຸກຄົນເດີ ເປັນພີ່ນ້ອງເນາະທຸກຄົນເນາະ. ແລ້ວກໍກົດຄຳວ່າ Continue. ຮອດຂັ້ນຕອນນີ້ກໍຄືມັນຈະໃຫ້ເຮົາປ້ອນຂໍ້ມູນບຸກຄົນທີ່ເຮົາຕັ້ງໄວ້ນະທຸກຄົນ. ທຸກຄົນຢາກໃສ່ຂໍ້ມູນຂອງຜູ້ໃດ ທຸກຄົນກໍສາມາດເອົາຂໍ້ມູນຂອງຜູ້ນັ້ນມາໃສ່ເນາະທຸກຄົນເນາະ. ເຊັ່ນໃນຕອນນີ້ ມັນຈະໃຫ້ເລືອກ ໂຕນີ້ມັນຈະແມ່ນເປັນຊື່ນຳໜ້າເນາະ. ຄັນເປັນຜູ້ຊາຍເຮົາກໍຕັ້ງເປັນ Mister ເນາະທຸກຄົນເນາະ. ແລ້ວກໍຊື່ແທ້ເດີທຸກຄົນເດີ, ແນະນຳໃຫ້ໃສ່ຊື່ຕາມພາສປອດເລີຍກໍໄດ້ເດີທຸກຄົນເດີ. ເມື່ອເຮົາໃສ່ຊື່ແລ້ວເນາະທຸກຄົນເນາະ, ເຮົາຈະເລື່ອນມາທາງດ້ານລຸ່ມ, ມັນຈະໃຫ້ເຮົາກອກຄຳວ່າທີ່ຢູ່ຂອງອີເມວເນາະທຸກຄົນເນາະ. ສ່ວນ suffix ໂຕນີ້ເຮົາບໍ່ໃສ່ກໍໄດ້ເດີທຸກຄົນເດີ, ໂຕນີ້ເຮົາບໍ່ໃສ່ກໍໄດ້ເນາະ. ເຮົາມາໃສ່ທີ່ຢູ່ອີເມວເລີຍເດີທຸກຄົນເດີ. ເມື່ອເຮົາໃສ່ທີ່ຢູ່ Gmail ແລ້ວເນາະທຸກຄົນເນາະ, ມັນຈະໃຫ້ເຮົາເລືອກປະເພດຂອງໂທລະສັບເນາະທຸກຄົນເນາະ. ໃນທີ່ນີ້ເຮົາຈະມາໃສ່ເປັນໂມບາຍເດີທຸກຄົນເດີ. ແລະ ສ່ວນທາງດ້ານລຸ່ມມັນຈະໃຫ້ເຮົາເລືອກປະເທດເດີທຸກຄົນເດີ. ເຮົາຈະເລືອກເປັນປະເທດລາວເນາະ. ແລ້ວກໍເຮົາກໍຕ້ອງກອກເບີໂທຂອງເຮົາເນາະທຸກຄົນເນາະ. ເຮົາກອກເບີແລ້ວເນາະທຸກຄົນເນາະ. ໃນທີ່ນີ້ມັນຈະໃຫ້ເຮົາເລືອກວ່າ Use for messaging ໂຕນີ້ໝາຍຄວາມວ່າ ຖ້າຫາກວ່າບັນຊີຂອງເຮົານີ້ນະ ມັນມີການປ່ຽນແປງ ຫຼືວ່າຄົນຫາຍໂຕ ຫຼືວ່າເສຍຊີວິດອີ່ຫຍັງຕ່າງໆນະທຸກຄົນ, ເອີ້ນວ່າບັນຊີບໍ່ທັນເຄື່ອນໄຫວ ບໍ່ມີການເຄື່ອນໄຫວຫັ້ນນະ, ເຮົາຈະເລືອກວ່າເຮົາຈະເອົາເປັນຂໍ້ຄວາມບໍ່ ໃນການທີ່ໂບຣກເກີຈະສົ່ງຂໍ້ມູນມາຫາເຮົາຫັ້ນນະ, ວ່າເຮົາຈະແກ້ໄຂແນວໃດ ຈັ່ງຊັ້ນຈັ່ງຊີ້ແຫຼະທຸກຄົນ. ເຮົາຈະເລືອກເປັນ SMS ຫຼືວ່າຂໍ້ຄວາມບໍ່ເນາະທຸກຄົນເນາະ. ໃນທີ່ນີ້ກໍຄືເບີໂທຂອງເຮົານີ້ນະທຸກຄົນ, ຖ້າມັນເປັນເບີແທ້ນີ້ ໃຫ້ເຮົາໃສ່ yes ເນາະທຸກຄົນເນາະ. ແຕ່ຖ້າຫາກວ່າມັນເປັນເບີສຳຮອງນີ້ ເຮົາໃສ່ no ກໍໄດ້ເນາະທຸກຄົນເນາະ. ແຕ່ໃນທີ່ນີ້ຂ້າພະເຈົ້າຈະໃສ່ yes ເດີທຸກຄົນເດີ. ຫຼືຖ້າເຮົາຢາກໃສ່ເບີອີກອັນໜຶ່ງກໍໄດ້ເດີທຸກຄົນເດີ ໂດຍທີ່ເຮົາມາ add ທາງດ້ານລຸ່ມນີ້ເນາະທຸກຄົນເນາະ. Add another phone number ທາງດ້ານລຸ່ມນີ້ທຸກຄົນ. ແຕ່ວ່າໃນທີ່ນີ້ຂ້າພະເຈົ້າຈະບໍ່ add ເນາະທຸກຄົນເນາະ. ຂ້າພະເຈົ້າຈະເອົາເບີນີ້ເບີດຽວເນາະທຸກຄົນເນາະ. ໃຫ້ທຸກຄົນສາມາດກວດແກ້ເບິ່ງເດີທຸກຄົນເດີ ວ່າທຸກຄົນໃສ່ຖືກລະບໍ່ເນາະທຸກຄົນເນາະ. ໃນເມື່ອກວດແກ້ແລ້ວຖືກແລ້ວແຫຼະ ກໍສາມາດກົດໄປທີ່ save ເລີຍເນາະທຸກຄົນເນາະ. ມັນຈະອອກມາໜ້ານີ້ໃຫ້ເຮົາເນາະທຸກຄົນເນາະ. ເຮົາຈະເລື່ອນມາທາງດ້ານລຸ່ມ ມັນຈະບອກຂໍ້ມູນທີ່ເຮົາກອກໄປຂ້າງຕົ້ນເນາະທຸກຄົນເນາະ. ເຮົາສາມາດໄປແກ້ໄຂໄດ້ເດີທຸກຄົນເດີ ວ່າຖືກລະບໍ່. ນີ້ເຮົາສາມາດເຂົ້າໄປແກ້ໄຂໄດ້ເນາະ ໂດຍທີ່ເຮົາກົດ continue ເນາະທຸກຄົນເນາະ. ແຕ່ວ່າໃນທີ່ນີ້ຂ້າພະເຈົ້າຈະບໍ່ແກ້ໄຂເນາະທຸກຄົນເນາະ. ວິທີຢາກແກ້ໄຂກໍກົດໄປທີ່ບິກຕົວນີ້ເລີຍທຸກຄົນ ປາກກາຕົວນີ້ເລີຍເນາະທຸກຄົນເນາະ. ສ່ວນຖ້າເຮົາຢາກເພີ່ມອີກ ເຮົາກໍຕ້ອງຄລິກຄຳວ່າ add trusted contact ຕົວນີ້ເນາະທຸກຄົນເນາະ. ແຕ່ວ່າຂ້າພະເຈົ້າບໍ່ add ເນາະ ເພາະວ່າເຮົາຫາກະໃສ່ເດ້ທຸກຄົນ. ແລ້ວກະທາງດ້ານລຸ່ມເນາະ ຖ້າເຮົາໃສ່ແລ້ວແຫຼະທຸກຄົນ ຖືກເບິດແລ້ວເນາະທຸກຄົນເນາະ ໃຫ້ເຮົາມາກົດ confirm ທາງດ້ານລຸ່ມເນາະທຸກຄົນເນາະ. ໃນທີ່ນີ້ຂ້າພະເຈົ້າກົດເລີຍເດີ ກົດຄຳວ່າ continue. ກໍຖືວ່າສຳເລັດເນາະທຸກຄົນເນາະ ໃນການຕັ້ງບຸກຄົນທີ່ໂບຣກເກີສາມາດຕິດຕໍ່ຫາໄດ້ເນາະທຸກຄົນເນາະ. ນັບແຕ່ນີ້ກໍຖືວ່າໂບຣກເກີຈະບໍ່ສົ່ງຂໍ້ຄວາມມາໃຫ້ເຮົາແລ້ວເດ້ທຸກຄົນ. ເພາະວ່າຕອນທີ່ເຮົາບໍ່ທັນຕັ້ງນີ້ນະ ມັນຈະສົ່ງມາຫາເຮົາແທບຊິທຸກມື້ໄດ໋ຕົວນີ້ທຸກຄົນ. ມື້ໜຶ່ງບາງທີກໍເທື່ອໜຶ່ງ ບາງທີກໍສອງເທື່ອຫັ້ນນະທຸກຄົນ. ແຕ່ວ່າ TCP ຕົວນີ້ນີ້ທຸກຄົນ ມັນຈະເຕືອນຫາເຮົານີ້ ຫຼັງຈາກທີ່ເຮົາໃສ່ຂໍ້ມູນຈັ່ງຊີ້ແລ້ວນີ້ທຸກຄົນ ມັນຈະເຕືອນຫາເຮົານີ້ຄົບຮອບ 1 ປີເດີທຸກຄົນເດີ. ເພາະສະນັ້ນ ຖ້າເຮົາຕັ້ງມື້ນີ້ ສະແດງວ່າເຮົາຖ້າປີໜ້າ ປີໜ້າຂອງມື້ນີ້ນີ້ນະທຸກຄົນ ມັນຈະເຕືອນມາຫາເຮົາອີກວ່າເຮົານີ້ຕ້ອງການປ່ຽນບໍ່ ບຸກຄົນທີ່ເຮົາໃສ່ນະທຸກຄົນ. ເຊັ່ນວ່າເຮົາບໍ່ໝັ້ນໃຈຜູ້ນີ້ແລ້ວຫັ້ນນະ ໃນ 1 ປີນີ້ ຄົບຮອບ 1 ປີປັບ ເຮົາສາມາດປ່ຽນບຸກຄົນໄດ້ເດີທຸກຄົນເດີ. ເຊັ່ນ ມື້ນີ້ເຮົາໃສ່ໝູ່ ມື້ໜ້າ ປີໜ້າເນາະ ຄົບຮອບປີໜ້າປັບ 1 ປີມັນຈະເຕືອນເທື່ອໜຶ່ງເດ້ ວ່າເຮົານີ້ຕ້ອງການປ່ຽນບໍ່ຫັ້ນນະ. ເຮົາສາມາດມາປ່ຽນເປັນຜົວ ເປັນເມຍ ເປັນລູກກໍໄດ້ເດີທຸກຄົນເດີ ແລ້ວແຕ່ສະດວກຂອງທຸກຄົນເນາະ. ແຕ່ວ່າຂ້າພະເຈົ້າເຮັດປີກາຍນີ້ທຸກຄົນ ປີນີ້ມັນກໍເຕືອນໃຫ້ຂ້າພະເຈົ້າໄດ໋ ຄົບຮອບ 1 ປີຫັ້ນນະທຸກຄົນ. ແຕ່ວ່າຂ້າພະເຈົ້າບໍ່ປ່ຽນເນາະ ຂ້າພະເຈົ້າກໍເລີຍກົດຄຳວ່າ Don't remind me ເນາະທຸກຄົນເນາະ ມັນຈະມີໃຫ້ຂຶ້ນເນາະທຸກຄົນ. ຖ້າເຮົາ Don't remind me ແລ້ວນະທຸກຄົນ ແປວ່າຢ່າມາເຕືອນຂ້ອຍອີກຫັ້ນນະ. ຫຼັງຈາກນັ້ນມັນກໍຈະບໍ່ເຕືອນອີກ. ຖ້າເຮົາບໍ່ກົດຕົວນັ້ນ ຫຼືວ່າເຮົາບໍ່ໄດ້ປ້ອນຂໍ້ມູນໃໝ່ ບໍ່ໄດ້ໃສ່ຄົນໃໝ່ຫັ້ນນະ ມັນກະຈະເຕືອນມາຫາເຮົາອີກຄືເກົ່າເດ້ ທຸກໆປີເດ້ທຸກຄົນ. ເພາະສະນັ້ນຄລິບນີ້ກໍຖືວ່າເປັນລາຍລະອຽດອີກຢ່າງໜຶ່ງຂອງໂບຣກເກີເນາະທຸກຄົນເນາະ ທີ່ຢາກໃຫ້ເຮົານີ້ຕັ້ງໄວ້ເພື່ອເກີດເຫດການບໍ່ຄາດຝັນຫັ້ນນະທຸກຄົນ. ເພາະສະນັ້ນ ຖ້າທຸກຄົນບໍ່ຢາກໃຫ້ມັນເຕືອນທຸກມື້ເນາະ ທຸກຄົນກໍສາມາດຄລິກໃສ່ໄດ້ເດີທຸກຄົນເດີ. ສົມມຸດວ່າທຸກຄົນເຮັດຕາມຄລິບບໍ່ໄດ້ຫັ້ນນະທຸກຄົນ ເພາະວ່າຂອງບາງຄົນນີ້ ເວລາເຮົາຄລິກຄຳວ່າ click here ໂຕທຳອິດຫັ້ນນະທຸກຄົນ ມັນຈະເຂົ້າໃຫ້ເຮົາໃສ່ລະຫັດພາສເວີດ ແລ້ວກະມັນຈະສົ່ງໂຄດທາງອີເມວໄດ໋ທຸກຄົນ. ເຮົາຕ້ອງໃສ່ໂຄດທາງອີເມວຫົກໂຕ ມັນຈຶ່ງເຂົ້າມາໃຫ້ເຮົາໃສ່ຕັ້ງຂໍ້ມູນຂອງບຸກຄົນອື່ນທີ່ສາມາດຕິດຕໍ່ໄດ້ນະທຸກຄົນ. ແຕ່ວ່າຂອງບາງຄົນນີ້ ມັນກໍເຮັດບໍ່ໄດ້ໃດ໋. ໃນເມື່ອມັນເຮັດບໍ່ໄດ້ແລ້ວ ມັນຍັງມີອີກວິທີໜຶ່ງທຸກຄົນ ທີ່ຖ້າຫາກວ່າທຸກຄົນເຮັດບໍ່ໄດ້ຫັ້ນນະ ຕາມຄລິບຫັ້ນນະທຸກຄົນ ໃຫ້ເຮົາກົດໄປທີ່ຂີດສາມຂີດທຸກຄົນ ແລ້ວໃຫ້ເຮົາກົດມາທີ່ Setting ຈາກນັ້ນກົດໄປທີ່ Account Setting ຕົວນີ້ເດີທຸກຄົນເດີ ແລະມັນຈະໃຫ້ເຮົາໃສ່ທີ່ຢູ່ກັບລະຫັດເຂົ້າ Login ຫັ້ນນະທຸກຄົນ. ໃນເມື່ອໃສ່ແລ້ວ ມັນຈະໃຫ້ເຮົາໃສ່ລະຫັດສອງຊັ້ນເນາະ. ຫຼັງຈາກນັ້ນໃຫ້ເຮົາກົດໄປທີ່ All Account Setting ຕົວນີ້ເດີທຸກຄົນເດີ. ນີ້ແມ່ນສຳລັບບຸກຄົນທີ່ບໍ່ສາມາດເຮັດຕາມຄລິບໄດ້ເນາະທຸກຄົນເນາະ ມັນຍັງມີວິທີນີ້ຢູ່. ໃຫ້ເຮົາເລື່ອນລົງມາເດີທຸກຄົນເດີ ມັນຈະມີຕົວນີ້ທຸກຄົນ Trusted Trusted Contact Person ຕົວນີ້ທຸກຄົນ ເຮົາສາມາດຄລິກເຂົ້າໄປໄດ້ຄືກັນເດີທຸກຄົນເດີ. ມັນກໍຈະເຂົ້າໜ້ານີ້ເນາະທຸກຄົນເນາະ. ທຸກຄົນກໍສາມາດກອກໃສ່ຂໍ້ມູນຂອງບຸກຄົນທີ່ທຸກຄົນໄວ້ໃຈນະທຸກຄົນ ກໍສາມາດກອກແບບດຽວກັບທີ່ຂ້າພະເຈົ້າເຮັດຄລິບຂ້າງຕົ້ນແຫຼະທຸກຄົນ ແລ້ວກໍເຊບໄວ້ເນາະທຸກຄົນເນາະ. ອັນນີ້ແມ່ນວິທີທີສອງ ຖ້າຫາກວ່າບຸກຄົນໃດທີ່ບໍ່ສາມາດເຮັດໄດ້ຕາມຄລິບຫັ້ນນະທຸກຄົນ ມັນຍັງມີອີກວິທີນີ້ວິທີໜຶ່ງເນາະທຸກຄົນເນາະ. ເອົາ ຄລິບນີ້ກໍຖືວ່າຈົບລົງພຽງສ່ຳນີ້ເດີທຸກຄົນເດີ. ຂໍຂອບໃຈເນາະ.